ຳຫາກແຕກ ຄືເອື້ອຍເວົ້າມັນບໍ່ຫຼາຍ. ແລະບາດນີ້ສົມມຸດວ່າເອົາແຕ່ນີ້ມັນຊິກຸ້ມບໍ່? ບາງທີບາດມັນປະຈຳບໍ່ທັນກັນເນາະ. ກະໃຫ້ໄດ້ຢູ່ ແຕ່ຢ້ານມັນບໍ່ທັນ ບ່າວຈິດເອີຍ. ກະບໍ່ຖືກເດ້ເນາະ. ນັ້ນແຫຼະ. ຈັກມັນຊິເບິດຊ່ວງໃດວ່າຊັ້ນຕິ. ເພາະວ່ານ້ຳຫັ້ນ ເດ້ໆ ກະຖັງແດງໂຕບໍ່ຕຽງຊື້ນີ້ ໄດ້ເຕັມແຕ່ກະຖັງນີ້ ມັນອອກເທື່ອລະໜ້ອຍ ເຕັມນີ້ແຫຼະ ກະຄືວ່າມັນອອກໜ້ອຍແຮງ ແລ້ວມັນກະສົມມຸດວ່າເຮົາເຈາະທະສ້າງ ມັນກະຊິບໍ່ທັນເນາະ. ນ້ຳຫັ້ນ ແຕ່ກີ້ເຊີ ນ້ຳມັນຫຼາຍແຕ່ກີ້. ແຕ່ວ່າທາງເອື້ອຍພໍພິຈາລະນາໄດ້ບໍ່ເອື້ອຍ ວ່າຊິເອົານ້ຳຢູ່ໃສແດ່ ຫຼືວ່ານ້ຳໃນກາງໝູ່ບ້ານທີ່ວ່າເອື້ອຍພໍຮູ້ຈັກບໍ່ ຫຼືວ່າຈັ່ງໃດວ່າຊັ້ນ? ເລື່ອງລາຄົງລາຄາກະເອື້ອຍມາບອກທາງນ້ອງກະໄດ້. ດຽວຊິ ໃຜຊິເປັນຄົນແກ່ໃຫ້ບາດນີ້? ຈ້າງເຂົາເຈົ້າເລີຍ. ມັນບັດ ມັນບໍ່ມີຜູ້ແກ່ໄດ໋ນະຫັ້ນ. ຢ້ານວ່າ ແຕ່ນ້ຳເຂົາມີ ແຕ່ມັນຊິບໍ່ມີຜູ້ແກ່ໃຫ້ບາດ. ຍາກຕົວນີ້ແຫຼະ. ລອງຖາມເບິ່ງເອື້ອຍ ລອງຖາມເບິ່ງ. ມາພີ່ນ້ອງ ຕໍ່ອີກຄລິບໜຶ່ງ. ຕອນນີ້ກໍຍັງຢູ່ທີ່ອັນບ້ານທີ່ເຮືອນນ້ອງກະແຕເພິ່ນຢູ່ພີ່ນ້ອງເອີຍເນາະ. ຄລິບນີ້ກໍຄືຊິພາກັນໄປຖາມໄຖ່ທາງເອື້ອຍນາງເພິ່ນພີ່ນ້ອງເອີຍເນາະ. ຖາມໄຖ່ແບບໃດ ຄືຈຸດປະສົງມື້ນີ້ນະ ທາງບ່າວຈິດເພິ່ນມາ ຄືຮູ້ຢູ່ແລ້ວພີ່ນ້ອງເອີຍເນາະ ມາຖາມໄຖ່ເລື່ອງ ບໍ່ແມ່ນຫັ້ນນະພີ່ນ້ອງເອີຍ ມາອັນເບິ່ງພື້ນທີ່ວ່າຊິເຈາະນ້ຳເຈາະໃນນີ້ແຫຼະ ຄືຮູ້ແລ້ວລະວ່າຊິມີການເຈາະນ້ຳ ແຕ່ວ່າຖ້າຫາກວ່າມື້ໃດເຈາະ ກໍຕ້ອງອັນຫານ້ຳຫາໃນມາໄວ້ຫັ້ນນະພີ່ນ້ອງເອີຍເນາະ. ແຖວນີ້ມີອັນໜອງບໍ່ ມີນ້ຳບໍ່ ກໍຊິຈ້າງຜູ້ຈ້າງຄົນໄປແກ່ເອົາ. ແຕ່ວ່າກ່ອນອື່ນກໍໄປຖາມເບິ່ງທາງອັນເອື້ອຍນາງເພິ່ນກ່ອນນະພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ທັກທາຍສະບາຍດີເດີພີ່ນ້ອງເດີເນາະ ທັກທາຍສະບາຍດີ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. 3 ໂມງແລງພີ່ນ້ອງເອີຍ ປາດເດີ ເບິດມື້ເບິດເວັນ ແດດກໍບໍ່ເຫັນ ຕາເວັນກໍບໍ່ສ່ອງມື້ນີ້ ຄັກແນ່ອີ່ຫຼີ. ວ່າຊິຕົກແຮງກໍບໍ່ຕົກພີ່ນ້ອງເອີຍເນາະ ພໍໄດ້ໄປຫາຈັບອຶ່ງ. ປີນີ້ຍັງບໍ່ທັນໄດ້ອັນນັ້ນເດ້ພີ່ນ້ອງເອີຍ ປີນີ້ຍັງບໍ່ທັນໄດ້ຕົ້ມໄດ້ຊົ່ວຢູ່ເດ້ປີນີ້ ຖືວ່າຫຼ້າເຕີບປີນີ້. ໄປຊະພີ່ນ້ອງເອີຍເນາະ. ໄປ ຜູ້ກີ້ນີ້ເຫັນລາວມາເລີຍເດ້ ບ່າວຈິດ. ລາວຍ່າງມາແຕ່ນັ້ນ ເຂົ້າໄປໃນເຮືອນແລ້ວ. ໄປຊັ້ນພີ່ນ້ອງເອີຍ ຊິເຂົ້າໄປພ້ອມກັບທາງບ່າວຄຳເພິ່ນນີ້ແຫຼະ. ພີ່ນ້ອງນະ ສະບາຍດີ ສະບາຍດີ. ເຮືອນເອື້ອຍເທືອງບໍ່ນີ້? ຈັ່ງວ່າເດ້ ຂ້ອຍບໍ່ເຄີຍເຂົ້າມາຈັກເທື່ອ. ປະຕູຕະໝ່ອມຢູ່ພີ່ນ້ອງເດີ ກະທັກທາຍສະບາຍດີ FC ທຸກເທື່ອພີ່ນ້ອງເນາະ. ສຳເລັດຮຽບຮ້ອຍ ອາໄສເຮືອນເອື້ອຍນາງນີ້ແຫຼະພີ່ນ້ອງເອີຍ. ລອງໄປຖາມລາວເບິ່ງວ່າຢູ່ແຖວບໍລິເວນນີ້ມີອັນ ມີເຂດນ້ຳ ມີໜອງບໍ່ ມີໜອງນ້ຳຫຼາຍ ແລ້ວກໍໃຫ້ລາວຫາແບບວ່າຄົນໄປແກ່ເອົາຫັ້ນນະ ເທົ່າໃດເທົ່າໃດແລ້ວເຮົາຈັ່ງວ່າກັນຫັ້ນນະ. ບໍ່ໄກເນາະ ບໍ່ໄກຈາກນີ້ ແມ່ນ ໄກ ມິດສະໝ້ອຍ ແຕ່ວ່າທີ່ນີ້ຄືເຫັນຢູ່ ສະໝ້ອຍສະໝີຢູ່ຕິ. ລິບເຂົ້າໃນເຮືອນເອົາຈັກ. ເດີພີ່ນ້ອງເອີຍເນາະ ເອື້ອຍນາງ ເອື້ອຍນາງ ຄຶ້ມເບິດມື້ເນາະ ຄຶ້ມເບິດມື້ ມື້ນີ້ກໍໄດ້. ມີໃຄຢູ່ຂ້າງໃນໄໝ? ປະຕູຈະບອກ ເອີ້ນນະ ເຫັນລາວຢູ່. ເອື້ອຍ ສະບາຍດີ ເອື້ອຍນາງ. ນີ້ ທີ່ນີ້ຄືເຫັນຢູ່. ນັ້ນນີ້ ຮະ ເອື້ອຍນາງ ຢູ່ຢູ່ບໍ່? ລາວຢູ່ຢູ່ບໍ່? ຢູ່ຢູ່ບໍ່? ເອົ້າ ມາແຕ່ໃສວະ ຄືແຕ່ງຕົວງາມແທ້? ມາແຕ່ງານດອງ. ເມົາແລ້ວຈັກນີ້ ຊຶມແລ້ວຈັກນີ້ຕິ ຊຶມແລ້ວບາງຄົນນີ້ ຍ່າງບໍ່ຖືກ. ສະບາຍດີ. ໂດຍ ໂດຍ. ເປັນໃດ? ກະຢູ່ດີມີແຮງ. ບໍ່ ກໍຊິຖາມນີ້ ຢ້ານຕອບຄຳຖາມບໍ່ໄດ້. ເອົາ ໄປ ພາກັນໄປນັ່ງກ່ອນເຖາະ ນັ່ງບ່ອນໃດ ນັ່ງແຖວນີ້ ນັ່ງແຖວນີ້ກໍໄດ້ ນີ້ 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 ມັນປຽກເດ້. ກໍຊິຖາມນີ້ ຢ້ານວ່າເຕີມມາຫຼາຍແຫຼະ ພີ່ນ້ອງເອີຍເນາະ. ຢ້ານວ່າເຕີມມາຫຼາຍແລ້ວ ຢ້ານດົງຄຳຖາມວ່າຊັ້ນນະ. ບໍ່ຕິບໍ່ວ່າແຫຼະ ພີ່ນ້ອງເອີຍເນາະ. ເປັນງານເນາະ ບໍ່ໄດ້ຫຼາຍ ເລັກໆນ້ອຍໆ. ຄືວ່າແຫຼະ ເພາະວ່າເຮົາຄົນພະຍາດເນາະ ກະຄັນໄປນຳໝູ່ກະໄດ້ກິນແຫຼະ ບ່າວຈິດເອີຍ ກະກິນນຳຈອກສອງຈອກໄປຫັ້ນແຫຼະ. ມັນຫາກກະຄົນແບບອັນນັ້ນເນາະ ມັນກະໄປ ແນວມາ ບໍ່ຄືເຂົາໄດ້ກິນໄດ້. ກິນແບບສອງສາມຈອກ ມັນກະຢາກນັ້ນແຫຼະເອື້ອຍ ຢາກເໝັ່ງແຫຼະຕິ. ແມ່ນ. ໄປໃສຊະ ເຮັດຫຍັງຊະຊຸມື້ນີ້? ບໍ່ໄດ້ເຮັດຫຍັງ ມັນບໍ່ຈັກແນວຫາ. ທາງຢູທູບເຮົາເດ້? ຢູທູບກະຖ່າຍໄປ ມັນກະຈັກແນວໃດແຫຼະ ມັນບໍ່ໄດ້ຫຍັງນັ້ນຈັກເທື່ອ ກະແບບມັນກະທໍ້ໄປເລື້ອຍໆ. ເດ້ ເຮືອນນ້ອງແຕນີ້ເດ້ຊະ ຄືບໍ່ອັນນ່າ ຖ່າຍໄປນຳແດ່ ຢູ່ໃກ້ໆນີ້ເນາະ. ກະຍັງບໍ່ໄດ້ໄປຖ່າຍຈັກເທື່ອດອກ. ລອງຖ່າຍເບິ່ງ ຢູ່ໃກ້ໆ FC ເພິ່ນຢາກເບິ່ງຜູ້ຢູ່ໃກ້ໆແດ່ເນາະ. ມັນມີຫຍັງກະຈຶ່ງໄດ້ອັນນ່າ ເຫັນເບິດ ມາຫຍັງກະໄດ້ຫັ້ນນະ. ມາແຕ່ດອງເນາະ. ໂດຍ. ມາແຕ່ດອງ ມື້ນີ້ນະ ມາເບິ່ງພື້ນທີ່ຕົວຈິງ. ເພາະວ່າຕັ້ງແຕ່ເຮືອນເພິ່ນປຸກຂຶ້ນ ແຕ່ກີ້ຄິດວ່າຊິບໍ່ແມ່ນ ຄິດວ່າບໍ່ແມ່ນເຮືອນນ້ອງແຕໄດ໋. ຄິດວ່າຜູ້ໃຫຍ່ເພິ່ນບໍ່ໄດ້ເຮັດໃຫ້ ແລ້ວເອົາໄປເອົາມາເບິ່ງຄັກໆ ແບບວ່າ ເອົ້າ ເຮືອນນ້ອງແຕບໍ່ຊັ້ນ ອັນນີ້ວ່າຊັ້ນນະ. ປາໂທ້ ຜູ້ຫຼັກຜູ້ໃຫຍ່ເພິ່ນກະຢາກໃຫ້ໄດ້ອີ່ຫຼີວ່າຊັ້ນ. ແມ່ນ. ຄົນຢູ່ຄົນໃນທີ່ຄົນໃດກໍຍັງເຮັດໃຫ້ຫັ້ນນະ. ກໍເລີຍມີທາງຜູ້ຫຼັກຜູ້ໃຫຍ່ ທາງບໍ່ຈິດນະ ເພິ່ນຢາກເຈາະນ້ຳໃຫ້ແບບນີ້ຫັ້ນນະ. ມື້ນີ້ໄດ້ເຂົ້າມາເບິ່ງຕົວຈິງແລ້ວ ພໍມາເບິ່ງແລ້ວ ເຮົາຍັງມີສິ່ງໃດສິ່ງໜຶ່ງທີ່ວ່າເຮົາຍັງບໍ່ຄົບເນາະ. ສິ່ງທີ່ວ່າມັນຂາດເນາະ. ຂາດ ຄຳວ່າເຈາະນ້ຳໃຫ້ລາວເນາະ ວ່າໃນເລື່ອງນ້ຳເລື່ອງໃນວ່າຊັ້ນນະເອື້ອຍ. ນ້ຳນີ້ ແມ່ນ ເອື້ອຍກະໃຫ້ໄດ້ຢູ່ ກະຄືວ່າບໍ່ຈິດ ເພາະວ່ານ້ຳຫັ້ນມັນກະບໍ່ຢາກຫຼາຍ. ບໍ່ ເບິດບໍ່? ແມ່ນ. ເອົາແບບນີ້ຊະເອື້ອຍ ເຮົາອັນນ່າ ເຮົາຮູ້ໄວ້ອັນນ່າຢູ່ແລ້ວ ພີ່ນ້ອງເອີຍເນາະ. ເພາະວ່າຄືໃນຄວາມເປັນຈິງນີ້ເດີ. ໂດຍ. ດຽວຊິມາຖາມເບິ່ງທາງເອື້ອຍນາງກ່ອນ. ຄັນວ່ານ້ຳລາວພໍໄດ້ອັນນ່າມີຢູ່ກະຂໍນຳລາວ, ຄັນວ່າບໍ່ມີກະໃຫ້ທາງເອື້ອຍແບບວ່າປະສານງານເບິ່ງແດ່ວ່າຊັ້ນ ພໍມີໃຜແດ່ສາມາດ ມີໜອງແຖວໃກ້ ເອົາມາ ດຽວຄ່ານ້ຳຄ່າໃນກະເຮົາກະຈຶ່ງວ່າກັນ. ຄັນວ່າເອື້ອຍມີກະເຮົາກະດີຄືກັນ ເຮົາກະຊິໄດ້ມອບໃຫ້ພໍໄດ້ໃຫ້ນ້ອງເພິ່ນໄປໂຮງຮຽນນຳແດ່ແບບນີ້ຫັ້ນນະ. ໂດຍ ເອື້ອຍກໍເຂົ້າໃຈ ບືນໄດ້ບໍ່? ເພາະວ່າຄືຕອນມື້ກ່ອນເນາະ ອັນບ່າວໂອລາວມາຂໍ ເອື້ອຍກໍເອົາໃຫ້ລາວ ເພາະວ່າທາງສ້າງອັນນີ້ ເພາະວ່າຊ່ວງນັ້ນນ້ຳມັນຊິບໍ່ຂາດ ເພາະວ່າປີນີ້ມັນກໍຊິແລ້ງກວ່າປີນັ້ນເນາະ. ໄດ້ຢູ່ນ້ຳຫາກ ແຕ່ຄືເອື້ອຍເວົ້າມັນບໍ່ຫຼາຍ. ແລະບາດນີ້ສົມມຸດວ່າເອົາແຕ່ອັນນີ້ມັນຊິກຸ້ມບໍ່? ບາງທີປະມັນປະຈຳບໍ່ທັນກັນເນາະ. ກະໃຫ້ໄດ້ຢູ່ ແຕ່ຢ້ານມັນບໍ່ທັນ ບ່າວຈິດເອີຍ. ກະບໍ່ຖືກເດ້ເນາະ. ນັ້ນແຫຼະ. ຈັກມັນຊິເບິດຊ່ວງໃດວ່າຊັ້ນຕິ. ເພາະວ່ານ້ຳຫັ້ນເດ້ໆ ກະຖັງແດງໂຕບໍ່ຕຽງຊື້ນີ້ ໄດ້ເຕັມແຕ່ກະຖັງນີ້ ມັນອອກເທື່ອລະໜ້ອຍ ເຕັມນີ້ແຫຼະ ກະຄືວ່າມັນອອກໜ້ອຍແຮງ ແລ້ວມັນກະສົມມຸດວ່າເຮົາເຈາະທະສ້າງ ມັນກະຊິບໍ່ທັນເນາະ. ນ້ຳຫັ້ນແຕ່ກີ້ເຊີ ນ້ຳມັນຫຼາຍແຕ່ກີ້. ແຕ່ວ່າທາງເອື້ອຍພໍພິຈາລະນາໄດ້ບໍ່ເອື້ອຍ ວ່າຊິເອົານ້ຳຢູ່ໃສແດ່ ຫຼືວ່ານ້ຳໃນກາງໝູ່ບ້ານທີ່ວ່າເອື້ອຍພໍຮູ້ຈັກບໍ່ ຫຼືວ່າຈັ່ງໃດວ່າຊັ້ນ ເລື່ອງລາຄົງລາຄາກະເອື້ອຍມາບອກທາງນ້ອງກໍໄດ້. ດຽວຊິ ໃຜຊິເປັນຄົນແກ່ໃຫ້ບາດນີ້? ຈ້າງເຂົາເຈົ້າເລີຍ. ມັນບັດມັນບໍ່ມີຜູ້ແກ່ໄດ້ນະ. ຢ້ານວ່າ ແຕ່ນ້ຳເຂົາມີ ແຕ່ມັນຊິບໍ່ມີຜູ້ແກ່ໃຫ້ບາດ. ຍາກຕົວນີ້ແຫຼະ. ລອງຖາມເບິ່ງເອື້ອຍ ລອງຖາມເບິ່ງ ຄັນວ່າມີນ້ຳມີໃນກະ ຄັນວ່າເປັນຖັງກະເອົາມາປະໄວ້ເລີຍ ແບບວ່ານັ້ນ ກະວ່າ ເອີຍ ບ່າວຈິດເອີຍ ນ້ຳໃນພ້ອມເດີ ກະລາຄາເທົ່ານັ້ນເທົ່ານີ້ ກະມາຈັ່ງວ່າກັນອີກເທື່ອ ແບບນີ້ຫັ້ນນະ. ເພາະວ່າອັນນີ້ຄືບໍ່ຈັກຜູ້ໃດເດ້ ຈັກແຕ່ເອື້ອຍຜູ້ດຽວນີ້ກໍຊິວ່ານີ້ ຢ້ານວ່າເອື້ອຍຢູ່ນີ້ແຫຼະ ພໍພົວພັນໄດ້ແດ່ວ່າຊັ້ນຫັ້ນນະ. ກະລອງຄິດເບິ່ງ ເອື້ອຍພິຈາລະນາເບິ່ງ ເປັນຈັ່ງໃດກະຈັ່ງວ່າກັນຫັ້ນນະ ພີ່ນ້ອງເອີຍ. ລອງໄປປະສານງານເບິ່ງວ່າຊັ້ນ. ໂດຍ ຈັ່ງໄດ້ຖາມເບິ່ງ ແບບເຂົາບໍ່ກ້າວເນາະ. ແມ່ນໆ ດຽວນີ້ເຂົາມີນ້ຳບໍ່ ຫຼືແນວໃດຫັ້ນນະ. ຄັນວ່າເຂົາມີ ເຂົາມີລົດໄຖກໍໃຫ້ແກ່ໃຫ້ເລີຍ. ແຕ່ບ່ອນນ້ຳບ່ອນເອື້ອຍເວົ້ານີ້ມີນ້ຳມັນຫຼາຍ ແຕ່ມັນຊິບໍ່ມີຜູ້ແກ່ໃຫ້. ເພາະວ່າມັນ ຄົນເຂົາໄປເຮັດງານເບິດເດ້ຊັ້ນ. ມັນຍາກ ຄັນວ່າແບບເຮົາມີລົດເຮົາແກ່ເອົາແຫຼະຊິໄດ້ຢູ່. ອໍ ລອງຖາມເບິ່ງເອື້ອຍເດີ. ໂດຍ ຫາແດ່ຫັ້ນແຫຼະເອື້ອຍ. ຫາແດ່ແລ້ວຈັກຊິແບບໃດວ່າຊັ້ນນະ. ແມ່ນ. ກໍບອກໃຫ້ທາງພວກເຂົາເຈົ້າມາເຈາະນີ້ ເຂົາເຈົ້າກໍຄືຊິບໍ່ ແລ້ວເຂົາກໍອາໄສນຳເຮົາຫັ້ນແຫຼະເນາະ ແມ່ນບໍ່? ແມ່ນ. ພວກເຈາະນ້ຳ. ໂອ້ ນ້ຳໃນເນາະ. ຕ້ອງໄປບ່ອນຫັ້ນກັບບ່ອນນັ້ນໂລດແຫຼະ ນ້ຳທີ່ວ່າເຂົາເຈົ້າເຈາະ. ແມ່ນໆ. ແຕ່ວ່ານ້ຳທີ່ເອື້ອຍວ່ານີ້ມັນເປັນນ້ຳໃດເຂົາບໍ່? ແມ່ນ. ແຕ່ວ່າຖັງເດ້ຊະ ຖັງນີ້ມັນເປັນ ດຽວຊິຖາມເບິ່ງເນາະ ຖັງໂຕນີ້ເປັນຖັງຂອງໃຜວະ? ຈັກຢູ່ບໍ່ຖັງໃຜນັ້ນ? ຖັງລຸງໃຈບໍ່? ບໍ່ ຢູ່ໃນເດີ່ນຂອງຖັງຂາວນະ ຖັງຂາວໂລດໄດ໋. ແມ່ນ ຢ້ານວ່າອັນຕ້ອງຖາມເບິ່ງບ່າວໂອ ແລ້ວຢ້ານວ່າເພິ່ນຢືມແນ່ໆ ເພາະວ່າເພິ່ນເຄີຍຊື້ໃຫ້ລາວນີ້. ໂອ້ ດຽວຊິລອງຖາມໄຖ່ເບິ່ງເນາະ. ລອງຖາມໄຖ່ເບິ່ງ ຄັນວ່າມີກະ ເຮົາກະຊິໄດ້ແບບວ່າ ມີນ້ຳມີໃນແລ້ວແບບນີ້ຫັ້ນນະ. ພໍໄດ້ ຄັນວ່າເປັນພຸຍກໍປະມານສາມ ສີ່ ຫ້າພຸຍຈ້ະ. ໃຊ້ນ້ຳຢູ່ໃນຈຳນວນຫຼາຍເດ້ເນາະ. ໃຊ້ນ້ຳຫຼາຍ. ຫຼາຍ ເຈາະນ້ຳ. ກໍຊິວ່າອັນມາເຈາະໃນເຮືອນນີ້ກະ ເພາະວ່າເຮົາຕັ້ງຢູ່ນີ້ອັນສອງພຸຍໂດຍສະເພາະເນາະ. ແລ້ວເຂົາແກ່ມາສອງ ແບບແກ່ມາຕະຫຼອດເລີຍ. ເບິດຢູ່ບາງທີເພື່ອແລ້ວເພື່ອນັ້ນອັນ 16 17 18. ໂອ້ ໄດ້ 18 ພຸຍພຸ້ນ. ກໍອີງຕາມຂະໜາດຂອງນ້ຳເຈົ້າເນາະ. ສົມມຸດວ່ານະ ເຂົາເຈາະລົງໄປ ສົມມຸດວ່ານ້ຳມັນພຽງພໍແຫຼະ ກະບໍ່ເສຍຫຼາຍ. ກໍພໍເນາະ. ແມ່ນ. ຄືເຈາະ ເຂົາເຈາະແນວນີ້ແຕ່ກີ້ເນາະ ເຈາະໃຫ້ແມ່ນ້ອງກະແຕແນວນີ້. ໂດຍໆ ເຂົາບໍ່ໄດ້ເສຍນ້ຳຫຼາຍສ່ຳເອື້ອຍໃດ. ເອື້ອຍເສຍຫຼາຍ ເບິ່ງໃນດິນຕິດກັນ ໃກ້ໆກັນຕິ. ເອື້ອຍເບິດ 20 21 ເຂົາເບິດແຄ່ຫົກກະພຸຍໜຶ່ງ. ເອົ້າ ເຈົ້າວ່າມັນຫຼຸດລື່ນກັນເທົ່າໃດ ເຈົ້າວ່າ ຕ່າງກັນເນາະ. ດິນຕິດກັນ ເພາະວ່ານ້ຳເຂົາມັນຕື້ນກວ່າບາດນີ້. ມັນເຖິງໄວກະ ແຕ່ເຈາະແລ້ວເຂົາກໍບໍ່ເຄີຍສູບນ້ຳຂຸ່ນອອກ ມັນບໍ່ໄດ້ຂຸ່ນເລີຍໄດ໋ ບ່າວຈິດເອີຍ. ເອື້ອຍອັນສູບເປັນເດືອນໆ ພຸ້ນຍັງບໍ່ເບິດ. ກໍຍັງ ອ້າວ ວ່າມາແປກແທ້ ດຽວນີ້ນ້ຳເຂົາມັນເປັນຫຍັງ ເຂົາວ່າ. ມັນຄືງາມແທ້ ຂ້ອຍກໍຄິດແບບຊີ້ແຫຼະ. ຫັ້ນແຫຼະ ຈັ່ງວ່າ ໂອ້ຍ ວ່າຊັ້ນ ຄິດເຫັນເອື້ອຍນາງນີ້ແລ້ວ ວ່າຊັ້ນນະ ຜູ້ເພິ່ນຢູ່ກັບບ້ານນີ້ ເຮົາກໍບໍ່ຈັກຊິໄປຫາຜູ້ໃດ ວ່າຊັ້ນນະ ພີ່ນ້ອງເອີຍເນາະ. ໂດຍ ລອງພົວພັນເບິ່ງເອີຍ. ໂດຍ ເຂົາເວົ້າຊັ້ນໃດ ຈັ່ງວ່າກັນເນາະ. ຈັ່ງວ່າກັນຫັ້ນນະ ທາງບ່າວແສນ ພີ່ນ້ອງເອີຍເນາະ. ສະບາຍດີ. ໂດຍ ສະບາຍດີ ອ້າຍ. ສະບາຍດີ ທາງເອື້ອຍນາງເນາະ. ໂດຍ ຄືແຕ່ງໂຕງາມແທ້ ຊິໄປໃສເນາະ? ມາແລ້ວ ມາແລ້ວ. ມາແລ້ວບໍ່? ນຶກວ່າຊິໄປ. ກຳລັງຊຶມ ກຳລັງຊຶມ. ກຳລັງຊຶມບໍ່ຕາລາ. ຢ້ຳຄຳຖາມລາວຢູ່ວ່າ ຢ້ານລາວຕອບບໍ່ຕົງຄຳຖາມວ່າ. ກຳລັງຕາລາຍ. ເອົ້າ ເພິ່ນມີວຽກງານຫຍັງຫັ້ນນະ? ງານແຕ່ງຢູ່ໃນທາງ. ແຕ່ງບໍ່ນັ້ນ? ງານແຕ່ງ. ແມ່ນ. ແຕ່ງ ງານແຕ່ງ. ເປັນໃດບໍ່ຈິດ ລົມກັບເອື້ອຍເພິ່ນແລ້ວລະບໍ່? ກະເລື່ອງນ້ຳຫັ້ນແຫຼະ ບ່າວແສນ ເລື່ອງນ້ຳແຫຼະ. ດຽວອັນນ່າ ໃຫ້ກັບເອື້ອຍເພິ່ນຫາເບິ່ງແດ່ເດີເອື້ອຍເດີ ວ່າຊັ້ນຫັ້ນນະ. ເພາະວ່າເຮົາກະບໍ່ຈັກເນາະ ຈັກຊິໄປຫາຜູ້ໃດ ວ່າຊັ້ນຫັ້ນນະ. ເພິ່ນແກ່ເນາະ. ໜອງເດ້ ມັນມີໜອງມີຫຍັງບໍ່ ແຖວນີ້ກະ? ມັນບໍ່ມີແຫຼະ ມີແຕ່ໃຊ້ແຕ່ນ້ຳໃດແມ່ນ. ແລ້ວວ່າ ມີແຕ່ໄຫຼເນາະ. ແມ່ນ ເອົານ້ຳໃດ ແຕ່ວ່າບັນຫາຄືຄົນແກ່ ຄົນແກ່ກັບລົດກັບລາງແຫຼະ ເພາະວ່າຄ່າຟືນຄ່າໄຟກໍຄືຊິແບບວ່າເຮົາຊື້ເພິ່ນກໍຊິບໍ່ຫຼາຍປານໃດນະ ບ່າວຈິດ. ໂອ້ ໃນຄວາມເປັນຈິງກໍຢາກໃຫ້ທາງເອື້ອຍນີ້ແຫຼະ ຍັງວ່າ ຄັນວ່ານັ້ນກໍຊິໃຫ້ ກໍລອງເບິ່ງ ຄັນວ່າມັນຊິພໍເນາະ ເຮົາກໍບໍ່ຮູ້ນະ. ຄັນຊາໄປເປີດແຕ່ລະເທື່ອຫັ້ນ ຄັນໄດ້ເປີດໃສ່ກະຖາງນີ້ຖືວ່າຢຸດພັກບໍ່ໄດ້ຫົດ. ກະຖ້າອີກປະມານຊົ່ວໂມງ. ໂອ້ ປະມານຊົ່ວໂມງແລ້ວເຮົາກໍຈະເປີດອີກເລີຍ. ນ້ຳມັນເບິດບໍ່ເອື້ອຍ? ແມ່ນ. ຄັນວ່າເຮົາຊິເປີດແບບໄຫຼເລີຍແລ້ວມັນບໍ່ໄດ້ແບບນີ້. ຕ້ອງໄດ້ພັກກ່ອນຊິບໍ່? ແມ່ນ ບາງທີມັນກະຕັດໂລດ ແບບມັນບໍ່ອອກເລີຍ. ຄືວ່າເຮົາເປີດນ້ຳມັນບໍ່ເບິດຈັກເທື່ອກະຍັງວ່າເອົານີ້ໂລດເນາະ. ແມ່ນ ມັນຂາດແຫຼະ ບັນຫາວ່າມັນຊິທັນບໍ່ຫັ້ນນະ. ແຕ່ກະສົມມຸດວ່າແບບຄັນມີກະພຸຍແລ້ວແບບວ່າເປີດໃສ່ກະພຸຍແລ້ວແກ່ໄປໄວ້ເທື່ອລະມື້ລະສອງພຸຍສາມພຸຍນະ ແບບເຮົານັ້ນໄວ້ກ່ອນໂລດ. ແຕ່ມັນກະຊິຍາກອີກ ເພາະວ່າເຮົາບໍ່ມີຖັງນັ້ນເດ້. ເຮົາຕ້ອງມີຖັງເກັບໄວ້ອີກເນາະ. ເນາະ ແມ່ນ ມີຖັງເກັບໄວ້. ມັນໄປເອົາຢູ່ບ່ອນອື່ນລະນ້ຳເຂົາໃຫ້ມັນຫຼາຍ. ນ້ຳເຂົາເຈົ້າມີເນາະ. ແມ່ນ. ແລ້ວຈັ່ງວ່າກັນອີກເທື່ອເນາະ. ແລ້ວອັນຄົ້ນຄວ້າເບິ່ງກ່ອນ. ໃຫ້ວ່າມີຜູ້ແກ່ໃຫ້ກະໃຫ້ຜູ້ແກ່ ແມ່ນ ຄົນແກ່ເນາະ. ແມ່ນ ກະຊິຖາມເບິ່ງເຂົາ ຊິລອງເບິ່ງ ຖາມເບິ່ງບ່າວກ້າວນີ້ແຫຼະ. ເພິ່ນແລ້ວກະ ເພາະວ່າເຫັນເພິ່ນແກ່ມາຕອນນັ້ນ ອັນນີ້ຕອນບ່າວໂອເພິ່ນມາເຮັດຫຍັງ ມາທີ່ຫຍັງ ເຫັນເພິ່ນຂັບລົດໄຖແກ່ມາຢູ່ນະ. ແຕ່ບໍ່ຮູ້ວ່າເຂົາເອົານ້ຳໃສ ລົດໃສ ເອື້ອຍກໍເຫັນ ແຕ່ຊິຖາມເບິ່ງເຂົາວ່າເຂົາຊິແກ້ໃຫ້ບໍ່ ໄດ້ບໍ່ນະ. ຄັນບໍ່ໄດ້ແລ້ວ ເອື້ອຍກໍຊິໄປຫາເບິ່ງປະມານນີ້ແຫຼະ ລາວມີບໍ່ລົດແກ້ໃຫ້ ຫຼືແນວໃດຫັ້ນນະ. ອໍ ແຕ່ວ່ານ້ຳໃນນີ້ມີເນາະ. ອັນຖັງນັ້ນນະ ຖັງນັ້ນແຫຼະເນາະ. ຖັງປ້ານີ້ແຫຼະນີ້ ຄິດວ່ານະ. ເພາະວ່າມີທາງຜູ້ໃຫຍ່ເພິ່ນຊ່ອຍມາເດ້. ປ້ານີ້ ຖັງຂອງອັນປ້າແກ້ວໃຊ່ບໍ່? ແມ່ນບໍ່? ອໍ ປ້າແກ້ວ ປ້ານີ້ບໍ່? ແມ່ນ ປ້າປັນ ປ້າປັນ. ບໍ່ມີໃຜເຂົ້າມາເລີຍມື້ນີ້ເນາະ ມີສະໝ້ອຍ ມືດຟ້າມືດຝົນ ບໍ່ມີໃຜເຂົ້າມາເລີຍ. ແຕ່ເກົ່າເພິ່ນມາຊຸມື້ບໍ່? ກະບໍ່ຮູ້ຄືກັນ ເພາະວ່າກະບໍ່ຄ່ອຍຢູ່ ມັນມີແຕ່ໄປງານນະ. ແມ່ນ ບາງຊ່ວງສະມື້ຄືນຫຼັງກໍໄປເຮັດກິນງານແຕ່ງຢູ່ບ້ານນ້ອຍ. ເຮັດຖືກເຮັດກິນຊີ້ແຫຼະ. ມື້ນີ້ຍັງດີຢູ່ ເຂົາບໍ່ຫາເຮັດກິນ ຄັນເຮັດກິນກໍເບິດມື້ແລ້ວ. ເບິດມື້ແລ້ວ ຄ່ຳພຸ້ນແລ້ວຈຶ່ງໄດ້ມາເດ້. ມື້ນີ້ໄປອັນ ເປັນຫຍັງກໍມີແຂກຮັບເຊີນມື້ນີ້ເນາະ. ແມ່ນ ໄດ້ກິນມື້ນີ້ເນາະ. ກິນ ຮັບເຊີນມື້ນີ້. ບໍ່ໄດ້ໄປຊ່ອຍວຽກເນາະ. ແມ່ນ ຖືກໄປຊ່ອຍວຽກ. ໂອ້ຍ ໄປແຕ່ພຸ້ນແຫຼະ ຄືຊິຍັງບໍ່ທັນມາຕອນນີ້ເນາະ. ແຕ່ບ່າຍໂມງຈົນຄ່ຳປຶບ ຈົນບິດ ອັນນີ້ແຮ່ງເຕັກ. ຄືວ່າໄດ້ໄປງານກໍຄືວ່າເວລາ ຄັນໝູ່ຫາແລ້ວມັນກໍເນາະ ເຮົາກໍໄດ້ ໝູ່ກໍ ມັນກໍຕ້ອງໄດ້ໄປ. ເຮົາກໍຊ່ອຍໄປ ແມ່ນ ເຕັມທີ່ແລ້ວ ຄັນ ແມ່ນ ຄັນວ່າໝູ່ແບບເຊີນເຮົາໄປກິນ ເຮົາກໍຄືວ່າກິນແລ້ວ ເຮົາກໍມາໄດ້. ແມ່ນໆ ມັນກໍຄົນລະແບບນະ. ແມ່ນ ມີແຕ່ແນວນັ້ນແຫຼະ ມີແຕ່ຫາເບິ່ງເດີ. ໂດຍ ເພຈເຮົາເຈົ້າມີແລ້ວວ່າເນາະ? ຈັ່ງວ່າແຫຼະ ເອື້ອຍບໍ່ຈັກໜັງສື ຈັກວ່າ ກຳບໍ່ເຫັນຮູບແລ້ວກໍບໍ່ຈື່ເນາະ. ບໍ່ໄດ້ຕິດຕໍ່ ບໍ່ໄດ້ຄ່ອຍນັ້ນເນາະ. ແມ່ນ ເຮົາບໍ່ຄ່ອຍຕິດຕໍ່ຫາກັນ ແລ້ວມັນກໍແບບ ມັນກໍຫາຍໄປເນາະ. ແມ່ນ ບໍ່ຈື່ເລີຍເນາະ. ກໍຄືແບບບໍ່ຕຽງ ເປັນເພື່ອນຢູ່ ແຕ່ວ່າຫາກເຮົາບໍ່ໄດ້ຄ່ອຍຕິດຕໍ່ຫາກັນ ມັນກໍບໍ່ຂຶ້ນນະ. ແມ່ນ ຄືແບບບໍ່ຕຽງກໍແບບເພິ່ນແບບຊ່ວງຖ້າແມ່ເພິ່ນເປັນກໍແຊັດຫາເພິ່ນ ແລ້ວມັນກໍເຫັນຕະຫຼອດ. ເປັນເລື່ອງຂຶ້ນເນາະ. ພຸ້ນແຫຼະ ດຽວຊິເອົາເຟສໃຫ້ລາວ ພີ່ນ້ອງເນາະ ປະສານງານກັນຫັ້ນແຫຼະ ວ່າເປັນຈັ່ງໃດ ໄດ້ແລ້ວບໍ່ມື້ນີ້ ວ່າຊັ້ນນະ ເຮົາຈຶ່ງໄດ້ບອກເພິ່ນມາໂລດ ວ່າຊັ້ນນະ. ມີແບບໃດ ພ້ອມແບບໃດກໍເຮົາກໍຈັ່ງວ່າກັນອີກເທື່ອ ພີ່ນ້ອງ. ຝົນຕົກແຮງບໍ່ເອື້ອຍ? ຄືນນີ້ຫະ ຈົນວ່າຊິປົບໜີແລ້ວ ແຕ່ເຮືອນນີ້ມັນແບບ ມັນລົມແບບມັນເປັນພາຍຸ ແບບມັນມາວຸດໆ ແບບເປັນລູກເລີຍ. ມັນເປັນ ອັນກະຕູບນ້ອຍຫັ້ນ ດຽວນີ້ຫັ້ນຍັງບໍ່ຈັກແນວເຮັດ ມັນເພີງໄປເບິດເລີຍ. ຍັງເຮັດບໍ່ໄດ້ ວ່າຫາເຂົາເຈົ້າມາຂຶ້ນມາລົບໃຫ້ ເພາະວ່າມັນເອົາໄປເບິດເລີຍ. ໄປບໍ່? ໄປຫົວ ເປັນຫົວເລີຍເນາະ. ແມ່ນ ພາຍຸພາໄປບໍ່? ແມ່ນ ຖືກແປວນະ ເວົ້າງ່າຍກໍໄດ້. ຖືກແປວນະ ຕາມ ເອື້ອຍບໍ່ຄຳຍັງ ມື້ຄືນນີ້ຍັງພາກັນຮຸບອອກໄປນອນຢູ່ຕຽງນອກພຸ້ນ. ອໍ ເຕີ ໄປຫຼັງໜຶ່ງຢູ່ບ້ານ ຢູ່ບໍ່ໄດ້ດອກມື້ນີ້ ຫຼັງຄາປິວເນາະ. ໂອ້ ຍັງວ່າຊິເປັນແນວນີ້ກໍຢ້ານເນາະ. ໄປຢູ່ທາງໃດ ກໍຄືເວົ້າກັບລູກວ່າຊິອອກມາແຕ່ເຮືອນນີ້ ແລ້ວຊິໄປຢູ່ຕາລາງເຮືອນນ້ອງນີ້ແຫຼະ ຊິໄປຢູ່ໃນຕາລາງໃຜແນ່ ຄວາມຄິດຫັ້ນນະ. ໄປຢູ່ຫັ້ນມັນບໍ່ນັ້ນບໍ່ ອັນຕະລາຍ ອັນຕະລາຍແລ້ວບັດນະ. ກໍບໍ່ຮູ້ແຫຼະ ຫາກຢູ່ໃນຕາລາງ ເນາະ. ດີບໍ່? ມີຝົນບໍ່? ແມ່ນ ມັນບໍ່ຈັກທາງເຮັດເດ້ຊັ້ນ. ຄືວ່າ ສົມມຸດວ່າແບບຢ້ານແບບໝາກເຫັບມັນຕົກລົງມາເນາະ ມັນກໍຊິຊອດລົງມາ ຊອດດຽວເລີຍ. ແມ່ນ ຕົວນີ້ມັນຊິມີແປ້ນ ມີແປ້ນບັງເນາະ. ວ່າຊິພາກັນໄປຢູ່ນະຫັ້ນແລ້ວ. ເອີຍ ພີ່ນ້ອງເອີຍເນາະ ອັນນີ້ກະມາຄັ້ງແລກແຫຼະ. ຢູ່ກັບໃຜຊະ? ທາງເອື້ອຍເພິ່ນຢູ່ກັບໃຜຊະນະ? ຢູ່ກັບ ຢູ່ ກັບລູກ. ຢູ່ກັບລູກບໍ່? ແມ່ນ. ເຮັດຫຍັງແຕ່ຊຸມື້ຊຸວັນນີ້? ມັນກໍ ຖາມກ່ອນເດີພີ່ນ້ອງເອີຍ ບໍ່ມີແນວເຮັດແຫຼະ ມື້ນີ້ກໍໄດ້ ເບິດອັນນັ້ນແຫຼະ ເບິດຕັດອ້ອຍແຫຼະ ຖືວ່າບໍ່ມີ ຈົບເນາະ. ແມ່ນ ຄືໄດ້ຊ່ວງຍາມນາພຸ້ນແຫຼະບາດ ພຸ້ນແຫຼະ ເຂົາດຳນາພຸ້ນແຫຼະ ດຳນາພຸ້ນແຫຼະບາດນີ້ ຖ້າໄປຫາດຳນາ ລູກກ້າ ລູກກ້າດຳນາ ຊ່ວງຍາມໄຮ່ຍາມນາ. ແມ່ນ ກໍຍັງວ່າ ມື້ກໍຮອດແລ້ວນີ້ ເລີ່ມມາແລ້ວເນາະ ຍັງໃຫ້ມັນຕົກໄວໆແດ່ ຍັງວ່າ ບໍ່ໄດ້ມີແນວເຮັດແນວ ຫຼັງຈາກທີ່ວ່າມັນຮ້ອນມາຫຼາຍມື້ ບາດມັນຕົກແລ້ວກໍອາກາດກໍໄຄແດ່ ບາດນີ້ມັນກໍເລີຍເຮັດໃຫ້ເຮົາບໍ່ນັ້ນປານໃດ. ແມ່ນ ສອງສາມມື້ທີ່ຜ່ານມາ ບໍ່ວ່າສອງສາມມື້ແລ້ວເນາະ ເປັນເກືອບເປັນເດືອນພຸ້ນເດ້ເນາະ. ແມ່ນ ໂອ້ ຍ ຮ້ອນ ຮ້ອນແຮງກັນ ເຈົ້າວ່າເງິນຄຳກັນ ໄປຊີ້ແຫຼະ ບັດວຽກງານບັດມາເລື້ອຍໆເນາະ ເຮົາກໍອົກອັ່ງຈົນ ໂອ້ຍ ໃຈຢູ່ເນາະ ຈັກແນວເຮັດ ອົກອັ່ງຢູ່ໄດ໋ ເນາະ. ເຮົາກໍໄດ້ ນັ້ນແຫຼະ ພີ່ນ້ອງ ເບິ່ງໄປ ເດືອນ 6 ນີ້ ເດືອນ 6 ເດ້. ແມ່ນແຫຼະ ເດືອນ 6 ເດືອນນັ້ນວ່ານັ້ນ ເດືອນ 4 ຢູ່ຫາ ບັດເດືອນຫຍັງກໍເອີ້ນນະ ເດືອນ 4 ສາກົນບໍ່? ແມ່ນ. ມ່ນເນາະ. ແມ່ນໆ. 4 ສາກົນ ເດືອນ 6 ລາວບໍ່? 6 ລາວເລີຍພີ່ນ້ອງ. ເດືອນ 5 ເດືອນ 6 ລາວແລ້ວ. ເນາະ ຊິໄດ້ດຳນາອີກ ເມື່ອຍເດ້ ເມື່ອຍເລີຍ. ເຈົ້າຈະໃຫ້ດຳໄວ້ ເຮົາເມື່ອຍແລ້ວ. ໃຫ້ທາງເອື້ອຍແລ້ວເພິ່ນໄປດຳຊ່ອຍ ເນາະ. ໂອ້ໂຫ ຢາກດຳໄວໆແລ້ວ ວ່າຈະເພິ່ນໄດ້ເງິນ. ທາງນີ້ນະເມື່ອຍ ທາງນີ້ ບໍ່ໄດ້ມີວຽກເຮັດຕິເອີຍຕິ. ກະເຊົາເມື່ອຍນະເຮົານະ. ອັນນີ້ບາດກໍເປັນມື້ມານອນຢູ່ ຈັກຊິເຮັດຫຍັງວ່າ ງໍແງງໆ ແລ້ວບໍ່ຈັກແນວເຮັດເດ້ຊະ. ມີວຽກເຮັດກໍຄືຄ່ຳໄວແນ່ເນາະ. ນັ້ນແຫຼະ ຢູ່ຊື່ບັດເມື່ອຍ ເມື່ອຍເອົາຊື່ແຫຼະ ຢູ່ຊື່ ອຸກອ່າງກັນຄືຊ່ວງ. ເອີ ແລ້ວມີແຕ່ມີຫຍັງ ຫຼືວ່າຈັ່ງໃດກໍບອກແດ່ເດີເອື້ອຍເດີເນາະ ບອກແດ່. ຄິດວ່າ ວ່າຊັ້ນ ທາງເອື້ອຍນາງນີ້ແຫຼະ ຄັນວ່ານ້ຳໃນລາວມັນ ອັນນ່າ ສະດວກກະເອົາທາງລາວ ວ່າຊັ້ນ ມັນໃກ້ແດ່ ວ່າຊັ້ນນະ ພີ່ນ້ອງເອີຍ. ຄັນວ່າມັນບໍ່ສະດວກກະໃຫ້ທາງເອື້ອຍລາວເນາະ ຫາໃຫ້ແດ່ເດີ ວ່າຊັ້ນນະ ພໍໄດ້ດຳເນີນການໃຫ້ມັນສຳເລັດແລ້ວໄວໆ ວ່າຊັ້ນ. ເພາະວ່າທາງເຮົາເອງນີ້ກະ ໂອ້ຍ ຕັ້ງແຕ່ນ້ອງເພິ່ນກັບລົງໄປ ອັນນ່າ ເຮືອນຜົວເພິ່ນເນາະ ເຮືອນແຟນເພິ່ນພຸ້ນແຫຼະ ເຮົາກໍບໍ່ໄດ້ມາ. ຕັ້ງແຕ່ບໍ່ຕຽງໄປສົ່ງ. ແມ່ນ ພຸ້ນແຫຼະ. ແມ່ນ ໄອ້ຕຽງໄປສົ່ງ ທີ່ວ່າລາວຜ່າຕັດຂານະ. ແມ່ນ ເພາະວ່າອອກມາແຕ່ໂຮງໝໍກໍມາຢູ່ນີ້ 3 ຄືນ. ເພາະວ່າຊ່ວງນັ້ນຜູກແຂນກັບແມ່ເດ້ ບໍ່ຕຽງລາວກໍຄາ. ນັ້ນແຫຼະ ຈັ່ງວ່າເອີຍ ບັດນີ້ ບັດເຮົາຜ່າຕັດອອກນີ້ ຄືນ້ອງເຕເພິ່ນນີ້ ເພິ່ນຊິອອກຢູ່ໃສເນາະ? ບ່ອນເກົ່າຫັ້ນແຫຼະ. ອອກມາບ່ອນເກົ່າ. ໜ້າຊິບ່ອນເກົ່າຫັ້ນແຫຼະເນາະ ຄັນວ່າມີງົບມີຫຍັງຫັ້ນແຫຼະ. ຄັນວ່າມີງົບປະມານ ເພາະວ່ານ້ອງເພິ່ນກໍວ່າມັນເຈັບຢູ່ເດ້. ເຈັບແຂ້ງເຈັບຂາຢູ່ ເວລາຝົນຕົກ. ເວລາຝົນຕົກ ຟ້າຮ້ອງ. ອາກາດເຢັນແຮງແທ້ເດ້. ເຄື່ອງເນາະ. ມັນກະ ເຄື່ອງອັນນີ້ເວີຍ ເນາະ ກະເລື່ອງແບບນີ້ຫັ້ນບໍ່ແມ່ນເວົ້າເດີ ນີ້ຫັ້ນລູກຂ້ອຍກະ ຜູ້ຊາຍຫັ້ນຫັກສາມເທື່ອເລີຍ. ຫັກຄືກັນ ແຂນນີ້. ໂອ້ ຫັກຄັກມັນຫຍັງນີ້ແຫຼະ ຈອດເອົາ ແລ້ວເພິ່ນເຊົາແລ້ວ ແລ້ວບັດນີ້ອີກເບື້ອງນີ້ຫັ້ນສອງເທື່ອຫັກບ່ອນເກົ່ານະ. ຫັກເບິດສອງເລີຍນະ ລູກຊາຍ. ເຮັດແນວໃດບັດ? ກະເພິ່ນກະເຊົາ ແຕ່ວ່າແບບຄັນຊິຍໍໜັກມັນກະຊິໄຂ້ຂຶ້ນເດ້ ສ່ຳມັນແຂນເນາະ ແນວເຮົາຍໍຢູ່ແລ້ວ ກະແບບຝົນຢາກຕົກແມ່ນຫຍັງມັນກະປວດຢູ່ແລ້ວ. ເອົາອອກແລ້ວບໍ່ເດັກຊັ້ນ? ບໍ່ ບໍ່ໄດ້ໃສ່ເຫຼັກໃສ່ຫຼານະ ບໍ່ໄດ້ມີເງິນມາຈິ ບໍ່ໄດ້ນັ້ນແຫຼະ ແຕ່ຈອດ ມັນຈອດແບບວ່າໝໍເຮົາຈອດທຳມະດາແຫຼະ ແຕ່ບໍ່ໃສ່ເຫຼັກມັນກະປວດ. ຂອງແນວມັນຫັກເນາະ. ແມ່ນນັ້ນແຫຼະ. ຫັກຄັກປານຫຍັງນີ້ໄດ໋. ຕົກຫົວກະໄດຂັ້ນໜຶ່ງກະຫັກ. ຄຳວ່າເພິ່ນຊິຫັກເນາະ. ແມ່ນ ຫົວກະໄດຂັ້ນດຽວໜຶ່ງ. ເຮົາຕົກບໍ່ຖືກລາຍມັນກະ ໂອ້ຍ ມັນກະ ກໍຈັ່ງວ່ານີ້ແຫຼະ ລຸງບັດເອີ້ນບອກວ່າ ນີ້ນາງເອີຍ ວ່າລູກເຈົ້າແຂນຫັກ ເອົາບໍ່ວ່າ ວ່າໄປມື້ກີ້ນີ້ໂລດ ຢູ່ບໍ່ທັນໄດ້ເຫິງຊ່ຳນີ້ຊ້ຳ ລູກເອົາໄປຫຼິ້ນເຮືອນອັນຖຽງລຸງຫັ້ນ ລຸງບັດເອີ້ນບອກວ່າລູກອັນແຂນຫັກອີກແຫຼະ. ຄັນຊິເຈັບຕິ. ໂອ້ຍ ຂ້ອຍຈົນປວດຫົວຍັງວ່າ ຄັນຍັງວ່າມັນມີໝໍຈອດເດ້ ແຕ່ກີ້ຫັ້ນຂ້ອຍກໍຈອດເອົາ ແຕ່ມັນກະຫັກ ມັນບໍ່ຄືແບບຫັກລົດຕຳລົດຊົນເນາະ ແບບມັນບໍ່ແຕກບໍ່ຫຍັງ ຫຼືແນວໃດແລ້ວເຮົາກໍບໍ່ມີເງິນ ຄັນວ່າຊິໄປຫາໝໍກະເຈົ້າ ເປັນຂໍ້ລົດນະ ບໍ່ໄດ້ນະ ມັນກໍເລີຍວ່າຈອດກັນງ່າຍເນາະ. ໄປພີ່ນ້ອງ ໄປຈົບຄລິບກ່ອນ ວ່າເລື່ອງນ້ຳເລື່ອງໃນກໍພໍດີຈັ່ງວ່າກັນອີກພີ່ນ້ອງເນາະ ລາວຫາໄດ້ພຸ້ນແຫຼະ ລາວຫາໄດ້ແລ້ວແບບລາວທັກມາບອກມາຫາ ຈັ່ງຊິໄດ້ລົງມືເຈາະບາດນີ້. ພຸ້ນ ຕາເວັນ ຕາເວັນຂຶ້ນແລ້ວພີ່ນ້ອງເອີຍ ບາດນີ້ 3 ໂມງຊິເຂົ້າ 4 ໂມງແລງແລ້ວ. ໄປ ສະບາຍດີ.